ອາກາດຮ້ອນໆແບບນີ້ ແຈ່ວໝາກມ່ວງແຊບໆ ຄືຊິຄັກ. ໃສ່ໝາກເຜັດສອງບ່ວງ, ແປ້ງນົວຕາມໃຈມັກ ໜຶ່ງບ່ວງກໍໄດ້, ຕາມດ້ວຍເກືອ, ເຂົ້າຂົ້ວສາມບ່ວງ ແລ້ວແຕ່ເນາະ. ນີ້ນ້ຳຕານ, ນ້ຳຕານທີ່ເຮົາຊື້ເຫຼືອຈາກເຕົ້າຫູ້ ກໍໃສ່ຈົນຖ້ວມເຂົ້າຂົ້ວ ຄົນ. ຈາກນັ້ນເຮົາກໍໃສ່ປາແດກ, ປາແດກປະມານຫ້າບ່ວງເນາະ, ບ່ວງ ຄືບ່ວງທີ່ເຫັນຢູ່ປັດຈຸບັນນີ້. ຄົນ. ຈະເຫັນໜ້າຕາເປັນຕາແຊບຂຶ້ນມາເນາະ. ແລ້ວກະຊອຍຫອມຫົວແດງຈັກສອງຫົວ, ຖ້າໃຜມັກກະໃສ່ເພີ່ມອີກໄດ້ເນາະ ຫອມຫົວແດງ. ຄົນ ຕີໃຫ້ມັນເຂົ້າກັນ ຈະເຫັນໜ້າຕາເລີ່ມເປັນຕາກິນລະ. ສ່ຳນີ້ກະໂອເຄ. ຖ້າໃຜມີກຸ້ງ, ກຸ້ງແຫ້ງ ຫາຊື້ໄດ້ຕາມທ້ອງຕະຫຼາດ ກະໃສ່ໄປ. ໂອ້ຍ ນ້ຳລາຍແຕກ. ນີ້ ເປັນຕາກິນ. ຈາກນັ້ນກໍລົງມືເຮັດກິນເອງເລີຍ. ອາກາດຮ້ອນໆແບບນີ້ ນ້ຳລາຍໄຫຼ. ຢ່າລືມກົດປຸ່ມໄລ້ ປຸ່ມແຊ ແລະ ປຸ່ມ Subscribe ໃຫ້ແດ່ເດີ້.